ປ່ຽນແນວທາງອາຫານເບິ່ງກັນເດີມື້ນີ້. ຄິດຢາກກິນເມນູເສັ້ນ. ວັດຖຸດິບທີ່ຈະເຮັດນ້ຳຊຸບເຮົາມື້ນີ້ກໍມີໝູກັບຕີນໄກ່. ລາງຄົນມັກກິນໝູ ລາງຄົນມັກກິນຕີນໄກ່ ກໍເລີຍວ່າຕົ້ມໃສ່ໝໍ້ດຽວກັນເລີຍ ຈົບຂ່າວ. ຄັນແມ່ນວ່າມີງົວກໍຄືຊິໃສ່ງົວລົງນຳກັນເລີຍນະ ເພາະວ່າເຈົ້າຂອງເອງພັດມັກໃສ່ຊີ້ນງົວ ຫຼືວ່າກະດູກງົວ ມັນຊິຫອມ ຫອມຕ່າງກັນ ຫອມເປັນເອກະລັກ. ຖ້າວ່າເຮັດເຂົ້າປຽກນະ ແມ່ນໝູຈະແມ່ນແຊບ ເຮັດຕົ້ມນ້ຳຊຸບໝູນີ້ແມ່ນແຊບ. ຖ້າວ່າເຮັດເຝີນະ ຕົ້ມນ້ຳຊຸບງົວນີ້ແມ່ນແຊບ. ແຕ່ວ່າຊ່ວງນີ້ກະລຳງົວກ່ອນເນາະ ອົດໃຈໄປກ່ອນ. ແລະນີ້ກໍເປັນເຄື່ອງຄຽງຂອງເຮົາ. ຕໍ່ມາກໍແມ່ນປະເພດຜັກກິນກັບ. ຄັນວ່າໄດ້ກິນເຝີເຂົ້າປຽກນີ້ ໝາກພິກດິບຈ້ຳກະປິນີ້ ໂອ້ຍ ສຸດຍອດໂລດແລ້ວ. ແລະນີ້ກໍເປັນຂັ້ນຕອນລວກຜັກລວກເສັ້ນນະ ໂອ້ຍ ເພື່ອຊິໄດ້ເປັນເຝີເຂົ້າປຽກຖ້ວຍໜຶ່ງນີ້ ຢ່າວ່າເພິ່ນຂາຍແພງເດີພີ່ນ້ອງ. ວັດຖຸດິບເຄື່ອງຄຽງຫຼາຍຢ່າງແຮງ ຖ້າວ່າບໍ່ຄົບກໍບໍ່ແຊບ.